ວ່າຢາກໄດ້ເງິນຊື້ຢາສູບເນາະ ຊື້ກໍໃຫ້ ຈົບຢາສູບແລ້ວວ່າ. ຂອບໃຈເດີ. ນ້ອງເບີຍຊື້ຢາສູບ ພີ່ນ້ອງເອີຍເນາະ. ກັບກ່ອນ. ໂອ້ຍ ຢ່າໄປເວົ້າແບບນັ້ນ ຄົນເຮົາມັນປາກແຂງບໍ່ໄດ້ເດ້ເນາະ. ແມ່ນ. ອີ່ຫຼີນີ້ແຫຼະ ເວົ້າອີ່ຫຼີນີ້ແຫຼະ. ເມຍດີແຮງສະບາຍ ຄັນເມຍນີ້ໄດ໋. ໃຜຊິເຮັດ ມື້ເຊົ້ານີ້ເມຍຍັງແຈ່ວກະປູໃຫ້ກິນຢູ່. ໂອ້ຍ ເຮັດເອງແລ້ວແຫຼະ ຢາກກະເຮັດ ບໍ່ຢາກກະນອນ. ເອົ້າ ເຮົາຕ້ອງອັນນັ້ນໄດ໋ ມີແຕ່ກັບຂຶ້ນເມືອບ້ານ ແລ້ວກະປະຕິບັດໂຕໃໝ່ ແລ້ວກະ ປະຕິບັດ ເຮັດຫຍັງກະໃຫ້ອັນຄົນຮັບຮູ້ນຳ ບໍ່ໃຫ້ເຮັດລັບໆ ລໍໆ ແລ້ວນະ ບໍ່ເຮັດ. ແລ້ວ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພຽງເນາະ ທັງຝັ່ງໄທ ແລະກະຝັ່ງລາວເນາະພຽງເນາະ ຫຼືວ່າຢູ່ທາງຕ່າງປະເທດ ແມ່ໆ ທີ່ຄອຍຕິດຕາມຄລິບຊ່ອງຢູທູບຂອງວ່າວິງໄຊໃຈເກີນຮ້ອຍພຽງເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວເນາະພຽງເນາະ ກະອີ່ມໜຳສຳລານເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ແມ່ໆ ທີ່ວ່າເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງເຮົາເນາະ ເອື້ອຍໆ ທີ່ວ່າເພິ່ນຄອຍໃຫ້ກຳລັງໃຈພີ່ນ້ອງເອີຍ. ນີ້ກິນເຂົ້າກິນນ້ຳແລ້ວ ເຮົາກະຊິຖ່າຍຄລິບນ້ອງອາເບີຍເນາະພຽງເນາະ ອີກຄລິບໜຶ່ງພີ່ນ້ອງເນາະ ກ່ອນທີ່ທາງບ່າວນ້ອຍຈະມາເອົາເພິ່ນໄປຂວັດຖ່ານພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວນ້ອຍໄດ້ນັດກັບບ່າວອາເບີຍເນາະ ວ່າຊິໄປຂວັດຖ່ານ ໄປຂວັດຖ່ານໃຫ້ບ່າວນ້ອຍ ແລ້ວກະໜ້າຈະເປັນວັນພຸດ ໜ້າຈະເອົານ້ອງອາເບີຍກັບມາສົ່ງຢູ່ທີ່ບ້ານພຸ້ນພີ່ນ້ອງເນາະ. ສ່ວນເລື່ອງລາວ ນ້ອງອາເບີຍ ເພິ່ນຊິກັບເມືອເຄຍກັນແນວໃດນັ້ນນະ ເຮົາກະຍັງບໍ່ຮູ້ເນາະພີ່ນ້ອງ ເພາະວ່າເຮົາບໍ່ໄດ້ເປັນຄົນທີ່ວ່າເຕັ້ນແລ່ນເນາະພຽງເນາະ. ກໍຄືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ທາງອັນຕຸສິດເນາະ ກັບທາງບ່າວນ້ອຍນີ້ເມືອສົ່ງ ເມືອອາດຈະລົມກັນກັບທາງນັ້ນ ຫຼືວ່າແນວໃດ ເຮົາກະແລ້ວແຕ່ຊຸມເພິ່ນດອກພີ່ນ້ອງເນາະ. ມີແຕ່ວ່າຝາກນຳ FC ຮັກແພງ ທີ່ວ່າເຂົ້າມາເບິ່ງມາຊົມເຮົານີ້ເນາະພຽງເນາະ ໃຫ້ກຳລັງໃຈ. ເຮົາກະບໍ່ໄດ້ພ້ອມພຸ້ນພຽງພີ້ ແລ້ວກະພ້ອມຟັງຄວາມຄິດເຫັນທັງສອງກ້ຳສອງຝ່າຍພີ່ນ້ອງເອີຍເນາະ. ມີແຕ່ວ່າຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ກະບໍ່ຢາກໃຫ້ເກີດດຣາມາປານໃດເນາະພຽງເນາະ. ມີແຕ່ວ່າໂຕໃດຖືກກໍວ່າຖືກ ໂຕໃດຜິດກໍວ່າຜິດກໍພໍພີ່ນ້ອງເອີຍເນາະ. ຕ່າງຄົນຕ່າງປັບຄວາມເຂົ້າໃຈກັນ ແລ້ວກະໃຫ້ເລື່ອງນີ້ມັນຈົບໆໄປພີ່ນ້ອງເນາະ. ກະເຫັນໃຈທັງຜູ້ຫຼັກຜູ້ໃຫຍ່ທັງສອງກ້ຳສອງຝ່າຍພີ່ນ້ອງເອີຍເນາະ ທີ່ວ່າເພິ່ນປວດຫົວນຳເລື່ອງນີ້ພີ່ນ້ອງເນາະ. ເອົ້າ ຈັ່ງໃດກໍໄປເບິ່ງໄປຊົມກັນ ດຽວເຮົາຊິເຂົ້າໄປຫານ້ອງອາເບີຍກ່ອນ ກ່ອນເພິ່ນຈະກັບບ້ານພີ່ນ້ອງເອີຍ. ໄປເບິ່ງໄປຊົມກັນເດີພີ່ນ້ອງເນາະ. ທາງເຮືອນປ້າແຕວ ເຮືອນປ້າວອນກັບພຸ້ນພີ່ນ້ອງເອີຍເນາະ. ເອົ້າ ເບົາດິ ຄືນັ່ງຕາກແດດແທ້? ມັນຮ້ອນ. ຮ້ອນບໍ່? ເຂົ້າຮົ່ມນຳບ່າວຈ້ອຍເດີ. ເຈົ້າບໍ່ໄປນຳຂ້ອຍບໍ່? ຂ້ອຍຊິນັ່ງພັກຜ່ອນດອກ. ນັ່ງພັກຜ່ອນ ບ່າວຈ້ອຍບໍ່ໄປບໍ່? ສະບາຍດີ ໄປເຂົ້າກ່ອນ. ນ້ອງເອີຍ ດຽວເຮົາຊິໄປທັກທາຍນ້ອງເບີຍກ່ອນ ກ່ອນກັບພີ່ນ້ອງເອີຍເນາະ. ຮະ ພີ່ນ້ອງເອີຍ ສະບາຍດີເດີ ທັງນ້ອງອາເບີຍກັບເມຍ ນ້ອງອາເບີຍ ນ້ອງສຸດໃຈເນາະ. ເອົາ ນ້ອງອາເບີຍພາເອີ້ນກິນ ສຸດໃຈອະດີບໍ່? ແມ່ນ. ບ່າວນ້ອຍເພິ່ນນັດຈັກໂມງນ້ອງອາເບີຍ? 1 ໂມງ. 1 ໂມງ. ຍັງເຫຼືອອີກ 3 ນາທີກໍ 1 ໂມງພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທາງນ້ອງອາເບີຍຈະໄດ້ໄປຈົກຖ່ານໃຫ້ບ່າວນ້ອຍກ່ອນບໍ່? ແມ່ນ. ຈັກມື້ໄປຈົກຢູ່ຫັ້ນ? ຈັກແລ້ວ. ຍັງບໍ່ຈັກ? ຍັງບໍ່ຈັກ. ຖືວ່າວຽກຈົກຖ່ານນີ້ເຮັດໄດ້ເນາະ ເຄີຍເຮັດຢູ່ເນາະ? ໂດຍ. ເຄີຍເຮັດ. ວຽກຈົກຖ່ານແມ່ນຫຍັງນີ້ເຄີຍເຮັດຢູ່. ພີ່ນ້ອງເນາະ ກໍຄື ເອົາ ທີມງານຊິຕັ້ງກ້ອງນຳບໍ່? ໂດຍ. ເອົາ ຕັ້ງກ້ອງນຳບໍ່ ມີໃສ່ກ່ອນ ໂດຍ ຈັກໜ້ອຍພີ່ນ້ອງເອີຍ. ເພາະວ່າໃນເລື່ອງອັນຂອງນ້ອງອາເບີຍນີ້ ເພາະວ່າ FC ຫຼາຍໆຄົນເພິ່ນກະເບິ່ງນະ ມາໃນຄລິບຂອງຊຸມເຮົາຫັ້ນນະ. ບັດນີ້ແຫຼະ ໃນເມື່ອເລື່ອງມັນອັນຈະຈົບແບບນັ້ນ ກະມີແຕ່ວ່າຊຸມອ້າຍໆນີ້ບໍ່ໄດ້ຂຶ້ນໄປສົ່ງ. ໂດຍ. ມີແຕ່ວ່າທາງອັນບ່າວຕຸສິດເນາະ. ໂດຍ. ທາງບ່າວຕຸສິດກັບບ່າວນ້ອຍເພິ່ນຈະຂຶ້ນໄປສົ່ງເນາະ. ໂດຍ. ກໍເລີຍຖ່າຍແຈ້ງໃຫ້ FC ຮູ້ພີ່ນ້ອງເນາະ. ໂດຍ. ເພາະວ່ານ້ອງອາເບີຍລາວກໍຊິໄດ້ກັບໄປຢູ່ເຮືອນຢູ່ຊານຂອງລາວແລ້ວ. ມີແຕ່ວ່າເຮົາຂຶ້ນໄປພຸ້ນກະພະຍາຍາມປັບປຸງ ຄຳວ່າຕົວໃດເຮົາຜິດເດີນ້ອງເບີຍເດີ ຕົວໃດເຮົາຜິດກະພະຍາຍາມປັບປຸງ ແລະ ແກ້ໄຂຕົວເອງ ແລະ ຖືວ່າແນວໃດມັນຊິຖືກຊິຕ້ອງ ແລະ ຕົວໃດມັນບໍ່ຄວນກະ ເຮົາປົກກະຕິກະຢູ່ເມາະໆແມະໆ ສອງຄົນຜົວເມຍບໍ່? ໂດຍ. ປົກກະຕິກະຢູ່ເມາະໆ ສອງຄົນຜົວເມຍ ຄຳວ່າເຈົ້າຊິໄປທາງໃດມາທາງໃດກະອັດເຮືອນອັດຊານໄວ້ ບາດນີ້ຄຳວ່າຊິເມືອບ້ານເມຍບ້ານຫຍັງໄປ ສົມມຸດວ່າມີວຽກມີງານກະອັດເຮືອນອັດຊານໄວ້ ເພາະວ່າເຂົາເຈົ້າບໍ່ໄດ້ຢູ່ຫັ້ນແລ້ວເນາະ. ໂດຍ. ເຂົາເວົ້າ ຄືວ່າເລື່ອງຊິໂອ້ຊິລົມກັບມັນ ທາງເຂົາເຈົ້ານັ້ນ ຄືເຂົາເວົ້າຫັ້ນແຫຼະ ເຂົາບໍ່ໂອ້ບໍ່ລົມແຫຼະ ມີແຕ່ວ່າເຈົ້າຂຶ້ນໄປ ແຕ່ທາງອັນຜູ້ຫຼັກຜູ້ໃຫຍ່ເພິ່ນຊິໂທປະສານແນວໃດກະ ເຮົາກະບໍ່ຮູ້ໂຕນັ້ນ ກັບທາງທີມງານເພິ່ນຊິຈັດແຈງໃຫ້ເນາະ ຫຼາຍຄົນ. ເປັນແນວໃດ ກິນເຂົ້າແຊບບໍ່? ແຊບ. ແຊບເນາະ. ໂດຍ. ບໍ່ດີໃຈບໍ່ ໃກ້ຊິໄດ້ເມືອບ້ານ? ດີໃຈຢູ່. ດີໃຈຢູ່ເນາະ. ໂດຍ. ໃກ້ຊິໄດ້ເມືອແລ້ວກະດີໃຈແລ້ວບໍ່? ໂດຍ. ຫຼາຍຄົນເພິ່ນກະລໍເບິ່ງຢູ່ ເພິ່ນວ່າຢາກໃຫ້ນ້ອງອາເບີຍເມືອ. ທາງໝໍນ້ອຍກະ ລາວກະອາດຊິຕິດວຽກຕິດຫຍັງແດ່ ບາງເທື່ອບາງທີກະອາດຈະບໍ່ໄດ້ຮອດອັນບ່າຍໂມງບ່າຍສອງພຸ້ນມາຈັກແຫຼະ ເຮົາກະບໍ່ຈັກ. ເພິ່ນປະມານຈະນັ້ນເອງແຫຼະ. ຮະ? ບໍ່ເຮິງດອກ. ເຈົ້າບໍ່ໂທຫາຖາມເພິ່ນ? ເພິ່ນເຈົ້າບໍ່? ໂທຖາມເພິ່ນເຊົ້ານີ້ ເພິ່ນມາຢູ່ ເພິ່ນໂທ ໃຫ້ໂທຖາມເພິ່ນວ່າ ອໍ ປະມານຈັກໂມງ ເພິ່ນວ່າວັນຈັນ ແລ້ວກະນັດກັບເພິ່ນວັນຈັນ. ທາງຕຸສິດກະເຂົ້າມາບໍ່? ເຂົ້າມາພ້ອມ ມາພ້ອມກັນ. ມື້ນີ້ນະ? ບໍ່ ມື້ນີ້ບໍ່ເຫັນ. ມື້ນີ້ລາວຊິບໍ່ໄດ້ມາເນາະ? ບໍ່. ໜ້າຈະມາໃນອັນມື້ເມືອພຸ້ນແຫຼະເນາະ. ເພິ່ນເຂົ້າມາມື້ດຽວນັ້ນບໍ່? ແມ່ນ. ໂອ້ ເພິ່ນເຂົ້າມາມື້ດຽວພີ່ນ້ອງເອີຍ ຄືວ່າລາວກະລໍເວລາຫັ້ນແຫຼະ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກະບໍ່ໄດ້ວ່າແນວໃດ ເພິ່ນກະມີແຕ່ວ່າ ເພິ່ນກະຄຸຍກັບອ້າຍຢູ່ ເພິ່ນວ່າແລ້ວແຕ່ອັນທາງທີມງານ ຖ້າວ່າອັນນັ້ນກະ ທີ່ຈິງກະເຮົາບໍ່ໄດ້ວ່າຈະນັ້ນນີ້ນະ ໃນເລື່ອງນີ້ນະພີ່ນ້ອງເນາະ. ໂດຍ. ເພາະວ່າຊຸມເຮົາກະບໍ່ໄດ້ຮູ້ກົກປາຍສາເຫດແນວໃດ. ໂດຍ. ແບບມັນຄືນ້ອງອາເບີຍໄດ້ຍິນແບບ ເພາະວ່າເພິ່ນບໍ່ໄດ້ລົມກັນຫຍັງແລ້ວນີ້ ເຈົ້າມີຄວາມຄິດຄວາມເຫັນແນວໃດຊະນ້ອງອາເບີຍ? ຮະ? ບໍ່ຈັກເລີຍ ມີແຕ່ຢ່າເນາະ. ມີແຕ່ຢ່າ. ໂດຍ. ຢ່າງດຽວແລ້ວ. ມີແຕ່ຢ່າ ຂຶ້ນໄປພຸ້ນກະມີແຕ່ວ່າ ຄຳວ່າທາງເພິ່ນ ຢູ່ມັນລະຢ່າ. ຢູ່ໃຜຢູ່ມັນບໍ່? ແມ່ນ. ຊິວ່າຈັ່ງໃດຊະ? ຂຶ້ນໄປພຸ້ນແຫຼະ ຢູ່ໃຜຢູ່ມັນ ແລ້ວກະຕ່າງຄົນຕ່າງໃຫ້ກຽດກັນນັ້ນແຫຼະ. ເຮົາບໍ່ກໍ່ກວນກັນ ເຮົາຢູ່ເຮືອນໃຜເຮືອນມັນ ແປວ່າບໍ່ສ້າງຄວາມເດືອດຮ້ອນໃຫ້ໃຜນະ. ແມ່ນແຫຼະ. ມັນຈັ່ງບໍ່ຜິດໃຈກັນ. ເຈົ້າກະຢູ່ກັບລູກກັບເມຍ ລາງເທື່ອຕໍ່ໄປເຮົາ ຄົນເຮົາຄຸມື້ນີ້ນັ້ນ ມັນບໍ່ແນ່ບໍ່ນອນພີ່ນ້ອງເອີຍເນາະ. ເວົ້າບໍ່ໄດ້ ບາງເທື່ອບາງທີໃນອະນາຄົດທາງໜ້າ ມັນອາດຈະໄດ້ອາໄສພາຍເພິ່ງກັນກະມີ. ໂດຍ. ເຮົາບໍ່ຟ້າວຕັດສິນກັນ. ສົມມຸດວ່າ ໂດຍ. ເຂົາຕີນລົດຮົ່ວບໍ່ເນາະ ຜ່ານນຳຖອກນຳທາງ ບາດເຫັນນ້ອງອາເບີຍຍ່າງນຳທາງບໍ່ ເອົ້າ ເປັນແນວໃດ ຊຸກລົດຊຸກຫຍັງຊ່ອຍກະມີໄດ໋ເຮີ້ຍເນາະ. ຄົນເຮົາມັນບໍ່ແນ່ບໍ່ນອນ. ມັນບໍ່ນັ້ນພີ່ນ້ອງເອີຍເນາະ. ເປັນຈັ່ງໃດ ທາງຜູ້ຫຼັກຜູ້ໃຫຍ່ເພິ່ນໂທມາລົມນຳຢູ່ບໍ່? ໂທມາ. ໂທມາຢູ່ເນາະ. ເພິ່ນກະມີແຕ່ວ່າລໍໃຫ້ອັນນາຍອ້າຍເພິ່ນເມືອສົ່ງ ເພິ່ນກະເວົ້າຊີ້ໄດ້ຕິ. ແມ່ນ. ຕົກລົງນີ້ບໍ່ໄດ້ຕັດເລີຍຜົມບາດນີ້? ໄປຕັດຢູ່ເຮືອນບ່າວນ້ອຍ ບ່າວນ້ອຍໃຫ້ໄປຕັດໃຫ້ລາວ. ອໍ ບ່າວນ້ອຍຊິຕັດໃຫ້. ໂດຍ. ປ່ຽນແປງຊົງໃຫ້ໃໝ່ໃຫ້ຫຼໍ່ເນາະ. ໂດຍ. ປ່ຽນແປງຊົງໃໝ່ໃຫ້ຫຼໍ່ໃຫ້ຫຍັງເລີຍ. ແມ່ນຫັ້ນແຫຼະ ພີ່ນ້ອງເອີຍ ຜູ້ນັ້ນກໍທາງນັ້ນກໍແມ່ລັກ ຄືແມ່ລັກຕະຫຼອດຢູ່ 10 ເທື່ອກໍແມ່ລັກ ຈັກມື້ແຫຼະມານອນຢູ່ນີ້ວະ ສາມສີ່ມື້ບໍ່? ສາມມື້ບໍ່ ສີ່ມື້ ສີ່ມື້ເນາະ. ໂດຍ. ແຕ່ບາດແລງນີ້ຊິໄດ້ໄປນອນຢູ່ເຮືອນບ່າວນ້ອຍ. ໂດຍ. ສະແດງວ່າຍ້າຍນີ້ໄປຍ້າຍສາມບ່ອນສີ່ບ່ອນໄດ໋ນີ້ ຍ້າຍອອກມາປ່າ. ເຂົາອອກມາເຄິ່ງທາງແລ້ວບໍ່? ອັນນີ້ຕອນຢູ່ເຮືອນ. ເສື້ອແວ່ນລາຍລໍແລ້ວ. ມາຫຍັງ? ບ່າວນ້ອຍອອກມາເຄິ່ງທາງແລ້ວ. ອໍ ລາວແຊັດມາບໍ່? ຫາ ລາວກໍຊິມາຮັບແລ້ວ. ນັ້ນແຫຼະພີ່ນ້ອງເອີຍ ແຕ່ວ່າຜູ້ຫຼັກຜູ້ໃຫຍ່ຫຼາຍຄົນເພິ່ນກໍ ບາງຄົນເພິ່ນກໍວ່າ ໃຫ້ກຽດກັນ ມີແຕ່ວ່າໃຫ້ປັບຄວາມເຂົ້າໃຈກັນຫັ້ນແຫຼະ. ເຮົາກໍບໍ່ໄດ້ວ່າຢາກໃຫ້ ແລກໆກໍບໍ່ໄດ້ວ່າຢາກວ່າຜິດກັນດອກພີ່ນ້ອງເອີຍເນາະ ກໍບໍ່ໄດ້ວ່າແນວໃດ. ມັນໂທເອງມັນບັດນີ້. ຍັງໂທ ໂທຫາບ່າວນ້ອຍ. ໂທລະສັບໂທເອງມັນ. ແມ່ນບໍ່? ມືຂ້ອຍສູນ. ໂອ້ຍ. ໂທລະສັບບໍ່ເລີຍຕົວເອງ ໄປປຸກແລ້ວກໍໂທລະສັບ. ມີແຕ່ວ່າຄືຜູ້ໃຫຍ່ເພິ່ນບອກຫັ້ນແຫຼະ ເຈົ້າມີຊ່ອງຢູທູບເອງ ຜູ້ເພິ່ນເຂົາຕັ້ງໃຫ້ເຈົ້າ ຜູ້ເພິ່ນຢາກເບິ່ງເຈົ້າກະ ເຈົ້າຖ່າຍເພິ່ນກະເບິ່ງ ຄືວ່າມີຊ່ອງຢູທູບ ເຈົ້າກະຖ່າຍລົງໃຫ້ເພິ່ນເບິ່ງ ການໃຊ້ຊີວິດ ປູກຜັກປູກຫຍັງບໍ່ ຢູ່ກັບລູກກັບເມຍ ໂນ່ນນັ້ນນີ້ກະຖ່າຍລົງໄປ. ບ່າວບົວເດ້ ລາວກໍເຮັດເປັນ ບໍ່ແມ່ນບໍ່ ຊ່ອງຢູທູບ ລາວບໍ່ເຮັດໃຫ້ເຈົ້າ? ເພິ່ນແຫຼະໃຫ້. ກະຖ່າຍໄປ ອາໄສລາວຫັ້ນແຫຼະເປັນໝູ່ເປັນຄູ່ບໍ່? ໂດຍ. ເພິ່ງພາອາໄສກັນ. ເພິ່ນກະ ບາງເທື່ອກໍລູກຄ້າລະຫຼາຍ ເພິ່ນກໍນັ່ງຢູ່ກະ. ອໍ ແບບວ່າລາງເທື່ອຖືກຊ່ວງລາວຕັດຜົມຫຼາຍ ລາວກໍບໍ່ໄດ້ລົງມາຢ້ຽມ. ໂດຍ. ລູກຄ້າຫຼາຍແຕ່ລະມື້. ກິນເຂົ້າຮ່ວມກັນກັບທີມງານພີ່ນ້ອງເອີຍ ມື້ນີ້ ແມ່ນໄດ໋ ຕອນເຮົາຢູ່ພຸ້ນແຕ່ກີ້ເຄີຍກິນຮ່ວມກັນແບບນີ້ຢູ່ບໍ່ ກັບທີມງານ? ບໍ່. ບໍ່ໄດ້ຄ່ອຍເຮັດລາບບໍ່? ບໍ່. ໂອ້ ໂດຍ ໂດຍ ກະດີ ມື້ອັນເຮົາໄດ້ມາທາງນີ້ກະຮູ້ຈັກກັນເນາະ ເປັນ ໂດຍ ພີ່ເປັນນ້ອງກັນ ເຮົາກະຄືບໍ່ໄດ້ຮູ້ ຮູ້ແຕ່ນ້ອງອາເບີຍ ບໍ່ໄດ້ຮູ້ເມຍເພິ່ນ. ແມ່ນ ມາກະທຸກຄົນກະອາດຈະເຫັນພ້ອມໆກັນນີ້ແຫຼະ ຄືທີມງານເຮົານີ້ກະມີແຕ່ພໍ່ແພດນີ້ຈັກເຫັນກ່ອນ. ແມ່ນ. ພໍ່ແພດໄດ້ຂຶ້ນໄປພຸ້ນຕອນນັ້ນເນາະ. ແມ່ນ ໄປເຊັນເອກະສານເສົາໃບ ກໍເລີຍພໍ້ເພິ່ນຫັ້ນນະ. ເຫັນຢູ່ພີ່ນ້ອງເນາະ ບໍ່ມີໃຈເຫັນນ້ອງໆເພິ່ນກໍໄດ້ພີ່ນ້ອງເນາະ. ກໍເລີຍຈັກກັນເນາະ. ແມ່ນ. ບາງຄົນເຮົາເພິ່ນຍັງເວົ້າຢູ່ ໄປມາຫາສູ່ກັນ ທ່ຽວໄປທ່ຽວມາ. ບັດນີ້ນ້ອງອາເບີຍ ສົມມຸດວ່າຄິດຮອດປ້າ ຄິດຮອດລຸງ ມີເງິນມີຫຍັງກະມາໄດ້ ບັດນີ້ຮູ້ຈັກແລ້ວເດ້. ມາໄດ້ ມາຢ້ຽມມາຢາມ ຕໍ່ໄປໃນອະນາຄົດ ນັ້ນບໍ່ແນ່ບໍ່ນອນເດ້. ເອົາເບີກັນໄວ້ລະ ແຕ່ກ່ອນນີ້ບໍ່ໄດ້ມີເບີໂທກັນບໍ່? ອັນນີ້ ເພິ່ນບໍ່ໄດ້ໃຊ້ໂທລະສັບ. ເອົາເບີໂທກັນໄວ້ບັດນີ້. ເອົາໄວ້ເດີບັດນີ້ເດີ ເຮົາໄປເປັນຫຍັງເປັນຫຍັງກະໃຄແນ່ໂທຫາປ້າຫາລຸງ ເອົາເບີຕິດຕໍ່ ຊ່ອງທາງຕິດຕໍ່ກັນໄວ້. ເພິ່ນບໍ່ໃຊ້ໂທລະສັບ. ນ້ອງອາເບີຍກະໂທລະສັບຈົນເພ ຈົນໃຊ້ຂອງເມຍດຽວນີ້ເນາະ. ເພຍ້ອນໂມໂຫໃສ່ເມຍ. ຮະ? ຍ້ອນໂມໂຫ. ໂມໂຫໃສ່ເມຍ? ໂມໂຫເລື່ອງຫຍັງ? ເມຍມັກເວົ້າວ່າເຮົາໄປຫາໂທຫາຜູ້ສາວໃໝ່. ເຫື່ອຫ່ວງກັນອີກ ເມຍກັນເນາະ. ຫຶງຫວງ. ຊິກວດໂທລະສັບ ກວດມາກວດອີ່ຫຍັງໄປແລ້ວ ເຂົາກໍຖິ້ມລົງຕາລາງລຽບຮ້ອຍ. ເອົາ ມີແຕ່ວ່າຮັກແພງກັນໄວ້ໄດ໋ ເຈົ້າກໍເອົາລູກເພິ່ນມາໄດ໋ ເຮັດແນວໃດເຖິງວ່າອາຍຸຫຼາຍກໍຢ່າແລ້ວ ເພິ່ນເປັນເມຍເນາະ. ບໍ່ແລ້ວ ຮັກແພງ ບໍ່ໄດ້ຕັ້ງໃຈຊິເອົາມາ ເພິ່ນມາຢູ່ນຳ. ແມ່ນບໍ່? ຢ່າໄປເວົ້າເຊັ່ນລາວເສຍໃຈໄດ໋ຫະ ໄປເວົ້າໄປຊັ້ນແມ ເຫັນວ່າລາວເສຍໃຈແລ້ວ. ແມ່ນແລ້ວ ບໍ່ໄດ້ພ້ອມວ່າຊິເອົາເມືອ. ຈັກໜ້ອຍໂລດ ຫ້ວຍ ບັດລາວ ບັດເມຍໜີປະໂລດ. ໂອ້ຍ ຂ້ອຍບໍ່ໃຫ້ດອກ ຂ້ອຍຮູ້ຈັກເຈົ້າຊິເວົ້າ ຂ້ອຍໃຫ້ໂລດ. ເອີຍເນາະ ເຈົ້າເມຍໜີປະ ລັກໃຫ້ຜູ້ດຽວບໍ່ໄດ້ ບໍ່ມີຜູ້ຍົວະໃດ ມັນໄກໃດ ມັນໄກໃດ ບໍ່ມີຜູ້ຍົວະເຈົ້າໃດ. ບໍ່ຢ້ານດອກເມຍໜີປະ. ຢ້ານແຕ່ເມຍບໍ່ໜີ. ແລ້ວ ຄືວ່າແນວໃດ? ຢ້ານແຕ່ເມຍບໍ່ໜີ. ເອີຍ ຢ່າໄປເວົ້າແບບນັ້ນ ຄົນເຮົາມັນປາກແຂງບໍ່ໄດ້ເດ້ເນາະ. ແມ່ນ. ອີ່ຫຼີນີ້ແຫຼະ ເວົ້າອີ່ຫຼີນີ້ແຫຼະ ຫາເມຍດີແຮງສະບາຍ ຫາເມຍໜີໄດ້. ໃຜຊິເຮັດ ມື້ເຊົ້ານີ້ເມຍຍັງແຈ່ວກະປູໃຫ້ກິນຢູ່. ໂອ້ຍ ເຮັດເອງແລ້ວແຫຼະ ຢາກກະເຮັດ ບໍ່ຢາກກະນອນ. ເອົ້າ ເຮົາຕ້ອງອັນນັ້ນໃດ ມີແຕ່ກັບຂຶ້ນເມືອບ້ານ ແລ້ວກະ ປະຕິບັດໂຕໃໝ່ ແລ້ວກະ ປະຕິບັດ ເຮັດຫຍັງ ເຮັດຫຍັງກະໃຫ້ອັນຄົນຮັບຮູ້ນຳ ບໍ່ໃຫ້ເຮັດ ແມ່ນ ລັບໆ ລໍໆ ເລີຍນະ ບໍ່ເຮັດ ແລ້ວ ແຕ່ຂ້ອຍຕອນນີ້ຂ້ອຍຢາກຫາກັບຄືນແຫຼະ. ມາຫຍັງ? ເຄີຍກິນເຂົ້າແລ້ວ ແລ້ວສູບຢາ ດຽວນີ້ບໍ່ມີເງິນຊື້ຢາສູບແລ້ວ. ສູບຢາບໍ່ເຈົ້າກະ? ສູບຫັ້ນແຫຼະ. ຂ້ອຍກໍຊິບໍ່ອຳ FC ໄດ້ນີ້ ຂ້ອຍສູບ ແຕ່ຂ້ອຍສູບບໍ່ເປືອງປານໃດ. ບໍ່ເປືອງ. ຖ້າຂ້ອຍເຮັດວຽກແລ້ວຂ້ອຍສູບເປືອງມື້ລະຊອງ. ເຈົ້າສູບຕະຫຼອດຢານີ້ເນາະ? ແມ່ນ. ມັນເລີກບໍ່ໄດ້ເນາະ. ມັນເລີກບໍ່ໄດ້. ເພາະວ່າຢູ່ພຸ້ນນີ້ເຫັນນ້ອຍໆກໍສູບເດ້ ບາງຄົນນະ. ຄົນທາງບ້ານເພິ່ນບໍ່? ແມ່ນ. ເພາະວ່າ ກິນເຄື່ອງດິບ. ແບບວ່າມັນຄາວມັນຫຍັງ ກິນຊີ້ນດິບແລ້ວມັນຄາວມັນຫຍັງນີ້ເດ້ ຢາກສູບຢາ. ແມ່ນເດ້. ບໍ່ມີຕັງຈັກບາດເລີຍ ໃຊ້ຂາຍເມຍໄປຊື້ຢາສູບກັນນະ. ໃຜຊິຊື້ ຊ່າງເວົ້າແທ້ເນາະ. ຂາຍເມຍໄປຊື້ຢາສູບ. ຢ່າໄປເວົ້ານະ ນ້ອງໄປເວົ້າແນວໃຫ້ FC ຫົວຫຼາຍ FC ຮ້າຍຫຼາຍ. ເຂົາບໍ່ຮ້າຍດອກ ເຂົາກໍຮູ້ຢູ່ວ່າເຮົາເວົ້າຫຍອກ. ເຄີຍເວົ້າຢູ່ບໍ່? ເຄີຍເວົ້າຫັ້ນແຫຼະ. ເວົ້າຫຍອກເນາະ. ແພງກັນ. ແຕ່ວ່າບໍ່ເຫັນໜ້າເມຍໜ້ອຍໜຶ່ງ ກໍຄືວ່າແລ່ນໄປຫາໂລດ ເມຍໄປເກັບຜັກກໍຍັງແລ່ນໄປນຳໂລດກີ້ນີ້. ພີ່ນ້ອງເອີຍ ນ້ອງອາເບີຍເນາະ ແຕ່ວ່າ ເພາະວ່າອັນນີ້ພວກເຮົາບໍ່ໄດ້ຄ່ອຍຮູ້ຈັກກັນກັບລາວ ແລະມັນອາດຈະບໍ່ມີສີສັນປານໃດໃນຂອງໃນຄລິບ. ຖ້າຜູ້ໃດລຶ້ງເຄີຍກັບເພິ່ນນີ້ ບາງເທື່ອບາງທີກະອາດຊິຕະຫຼົກຕະເລັກໃສ່ກັນຢູ່ກໍບໍ່ຈັກ ເຮົາກໍບໍ່ຈັກ. ແມ່ນແຫຼະ ເນາະ ເພາະວ່າຊຸມຂ້ອຍບໍ່ໄດ້ເຄີຍດຶ້ງກັບເຈົ້າປານໃດຫັ້ນນະ. ກໍດີແລ້ວພີ່ນ້ອງເອີຍເນາະ ກໍມີເລື່ອງແບບນີ້ ມັນກໍມີທັງຄົນຮັກ ແລ້ວກໍມີທັງຄົນຊັງ ເຮົາກໍບໍ່ແຄຫຍັງໃນຄອມເມັນນະ ກໍມັນກໍບໍ່ເປັນຫຍັງດອກນ້ອງເບີຍ. ແມ່ນ. ບໍ່ໄດ້ວ່າຫຍັງ. ຄືເມຍນີ້ອ່ານໜັງສືເປັນບໍ່ເມຍ? ບໍ່ເປັນໂຕກໍ. ຮະ? ບໍ່ເປັນບໍ່? ເຈົ້າເລີຍກໍບໍ່ເປັນ? ບໍ່ເປັນຄືກັນ ຂ້ອຍບໍ່ຮູ້ຈັກ ບໍ່ເປັນຮອດເລກ 2 ບັດ. ບໍ່ເປັນຮອດເລກ 2. ແມ່ນເລີຍ. ເອົາ ບັດສົມມຸດວ່າເຈົ້າຫຼິ້ນໂທລະສັບມັນຫຍັງແບບນີ້ໄດ້ຊະ? ກົດລະມືດເອົາ. ກົດມົ້ວໆໄປຊື່. ແມ່ນເລີຍ. ຄິດວ່າອັນຊຸມເຈົ້າຮູ້ຈັກ ບໍ່ແມ່ນເນາະ. ມີແຕ່ວ່າໃຊ້ຄວາມຈຳເນາະ. ໃຊ້ຄວາມຈຳ. ເອົາໆໆ ຈຳໄດ້ສ່ຳໃດກໍເອົາສ່ຳນັ້ນ. ມີແຕ່ໃຊ້ຄວາມຈຳມາຊື່ພີ່ນ້ອງເອີຍ ຈຳສ່ຳໃດກໍໄດ້ສ່ຳນັ້ນ. ຄຳວ່າຄົນບໍ່ຈຳກະຄືວ່າບໍ່ໄດ້ນັ້ນດອກ ຄົນຫາກຜູ້ບໍ່ເປັນໜັງສືນີ້ ຖ້າບາງຄົນນີ້ກໍຄືຊິຈຳກວ່າຮອດເຮົາ. ຕາເລີຍນີ້. ຮະ? ຕາບໍ່ ຈະຕາຄ້າງ. ຕາຄ້າງ. ໂອ້ຍ ເບິ່ງລົດ. ເບິ່ງລົດແລ້ວຕາຄ້າງເນາະ. ເບິ່ງລົດກໍບໍ່ໄດ້. ພີ່ນ້ອງເອີຍເນາະ. ຈະໄດ້ວ່າເບິ່ງມັກຂ້ອຍຊະຕິ. ມັນກາຍບໍ່ມັກແລ້ວກັບເຈົ້ານະ ຈົນໄດ້ເອົາກັນນະ ຍັງຊິວ່າບໍ່ມັກຢູ່. ຊັ້ນລາວບໍ່ລົງມາຫຼອກ ກໍແຕ່ເຊຕະໝວກພຸ້ນແມ່ນບໍ່? ແມ່ນ. ໄກໆໜຶ່ງນີ້ ບັກໄກໆໜຶ່ງ ລາວຍັງມາເຊໂນຂຶ້ນໄປຈຸດຊຸມອີກ. ຖືວ່າໂຫດອີ່ຫຼີ. ໂຫດແລ້ວແຫຼະ. ນ້ອງກະເບີຍນະ ຫວ່ານສະເໜ່ໃສ່ໄກອີ່ຫຼີ. ເຈົ້າວ່າໄປຂູ່ລາວວ່າ ຄັນເຈົ້າແນ່ມາຫາຂ້ອຍໂລດ ຊິໄປຈັກບໍ່? ກໍເວົ້າຫັ້ນແຫຼະ. ລາວໂລດແນ່ອີ່ຫຼີບາດ ນີ້ ແນ່ອີ່ຫຼີແລ້ວ. ໃຫ້ເຈົ້ານີ້ ຄຳໃຫ້ເຈົ້າໄປຫາລາວຢູ່ບ້ານນີ້ ຂ້ອຍວ່າຢ້ານເຈົ້າບໍ່ໄປ. ບໍ່ໄປ. ລາວໃຈເກີນຮ້ອຍກວ່າເຈົ້າ. ຢາກໄດ້ບໍ່ລະສະເໜ່. ແມ່ນ ເກີນຮ້ອຍແລ້ວເນາະ ມາຫານ້ອງກະເບີຍເຖິງທີ່ເນາະ. ຈັກຊ່ຳໃດນ້ອງກະເບີຍກໍຕອນນັ້ນມີເງິນແດ່ນະ ແຕ່ເບິ່ງມາຈ້າງ. ບໍ່ມີ. ເອົ້າ ເຈົ້າຈ້າງຄ່າລົດລົງມາຮັບເມຍຢູ່ເຊໂນເດ້. ຂ້ອຍຂຶ້ນມາຈາກປາກເຊ. ອໍ ຕອນວ່າບ່າວນ້ອຍຊິເອົາລົງໄປເປັນຊ່າງສ້ອມລົດນັ້ນບໍ່? ແມ່ນເລີຍ. ອໍ ຕອນນັ້ນທາງນ້ອງກະເບີຍວ່າຊິໄປຮຽນສ້ອມລົດ ພີ່ນ້ອງເອີຍເນາະ ກໍເລີຍບ່າວນ້ອຍເລີຍອັນລົງໄປ. ເປັນແນວໃດ ສ້ອມບໍ່ໄດ້ບໍ່? ທັນໄດ້ມ້າງຊ້ຳບໍ່? ແມ່ນ. ຕັດໄປນະ ວ່າຢູ່ແປງລົດ ສຸດທ້າຍບໍ່ໄດ້ເຮັດຊ້ຳ. ໄປພໍ້ກັນຢູ່ ໄປຮູ້ຈັກກັນຢູ່ວັງປາກເຊບໍ່ດຽວນີ້ນະ? ເຊໂນ. ເຊໂນ. ຫາກພໍ້ເຊໂນ. ໂດຍ. ຂ້ອຍວ່າຈະແລ່ນໜີເພິ່ນແລ້ວ ແຕ່ເພິ່ນໄປລາວໃນຄິວລົດແລ້ວ. ເອີຍເນາະ ເອົາໄປເຫັນເຟສກັນແນວໃດຊະ? ເຈົ້າເບິ່ງຄລິບບໍ່? ບໍ່ແລ້ວ ເພິ່ນໂທຫາຂ້ອຍຕຳບິດຕຳນໍ ແຕ່ ເຈົ້າຮູ້ຈັກແນວໃດເອົາ? ຈັກແລ້ວ ຈັກເພິ່ນເຫັນນຳຕິກຕັອກ ຍັງຈັກແນ່ເຫັນໃນໃສລະ. ບໍ່? ລັກຂ້າມໂລກອອນລາຍອະດີແດ່ນີ້ເນາະ. ລັກຂ້າມໂລກອອນລາຍ. ພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະ ຄືອ້າຍໆບອກຫັ້ນແຫຼະເນາະ ມີແຕ່ວ່າກັບໄປແລ້ວກະເຮົາກະປະຕິບັດຕົນໂຕໃຫ້ດີ ໃຫ້ມັນເຂົ້າກັບໃນໝູ່ບ້ານ ກັບສັງຄົມໃນບ້ານຫັ້ນ. ໂດຍ. ແລະທາງຜູ້ຫຼັກຜູ້ໃຫຍ່ບ້ານເພິ່ນອາດຊິອົບຮົມ ຫຼືວ່າແນວໃດກະສຸດແລ້ວແຕ່ເພິ່ນ. ຄືທາງເຮົານີ້ກະຢູທູບເບີເນາະ ກະຫຼາຍໆຄົນກະບໍ່ເປັນຄົນຕັດສິນ ເຮົາບໍ່ແມ່ນເຈົ້າໜ້າທີ່. ຄືທາງຊຸມຂ້ອຍນີ້ ຄັນໂຕໃດມັນຖືກກະມີແຕ່ວ່າບອກວ່າມັນຖືກ ໂຕໃດມັນບໍ່ຖືກກະມີແຕ່ວ່າມັນບໍ່ຖືກ ເບິດເທົ່ານັ້ນ. ຄັນຊິມາເອົາໂທດໃສ່ໜີ້ຊຸມເຈົ້າໂລດກະເອົາບໍ່ໄດ້ ເພາະວ່າຊຸມຂ້ອຍບໍ່ແມ່ນເຈົ້າໜ້າທີ່ ຫຼືວ່າສ່ວນເລື່ອງອັນກົດໝາຍກະມີແຕ່ວ່າໃຫ້ທາງນາຍບ້ານ ຫຼືວ່າ ປກສ ບ້ານເພິ່ນຈັດການໂຕນະ ເລື່ອງຜິດເລື່ອງຖືກນະ ເພາະວ່າເພິ່ນໃນບ້ານເມືອງເພິ່ນກະມີຄືມີແປເນາະ ເພິ່ນກະຕ້ອງຮູ້ແຫຼະ ລູກບ້ານເຮັດຫຍັງຜິດ ລູກບ້ານອັນນັ້ນອັນນີ້. ມີແຕ່ວ່າຄລິບສົ່ງນ້ອງອາເບີຍ ພີ່ນ້ອງເອີຍເນາະ ກັບບ້ານ. ສະບາຍດີເດີທາງນ້ອງອາເບີຍ. ໂດຍ. ພີ່ນ້ອງເອີຍ ຊິໄດ້ກັບແລ້ວບາດນີ້ເນາະ ກວ່າທາງເບົາດີເພິ່ນກະກັບເມືອກ່ອນນະ ບໍ່ ບໍ່ຈ່ອຍ? ກັບ ລາວບໍ່ໄດ້ໄປນຳເຮົາບໍ່? ບໍ່. ລາວໃຫ້ເຈົ້າບໍ່? ໄປໃສ ໄປໃສ? ໃຫ້ຂ້ອຍແລ້ວຂ້ອຍຊິໃຫ້ເຈົ້າບາດນີ້. ໂອ້ຍ ໃສນະ? ໄປໝູ່ບຸນ ເຮົາຊິໄປໝູ່ບຸນເຂົາເຈົ້າອີກບາດນີ້ ໃຜກະບໍ່ຢາກໄປນຳຂ້ອຍບາດນີ້ ຈັກຊິວ່າແນວໃດ. ເອົາ ພີ່ນ້ອງເອີຍເນາະ ຄລິບນີ້ກະປະມານນີ້ແຫຼະ ຜິດພາດກະຕ້ອງກາບຂໍໂທດຂໍອະໄພຫຼາຍໆ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເນາະ.